ຢູ່ກັບລາຍການອາທິດສັນຈອນ ເຈົ້າ ນຳສະເໜີອີກຫຼາຍເຫດການທີ່ເກີດຂຶ້ນຕິດພັນກັບການສັນຈອນ ການໄປການມາ ການໃຊ້ລົດພາຫະນະຕ່າງໆ ຕາມທ້ອງຖະໜົນ. ຖ້າພວກເຮົາປະໝາດ ຫຼື ຂາດສະຕິພຽງແຕ່ວິນາທີດຽວ ສາມາດປ່ຽນຊີວິດຂອງພວກເຮົາໄປຕະຫຼອດການກໍເປັນໄດ້. ສະນັ້ນແລ້ວ ສິ່ງດຽວທີ່ຈະເຮັດໃຫ້ພວກເຮົາມີຄວາມປອດໄພໃນການໄປການມາ ໃນການໃຊ້ລົດລາງພາຫະນະ ເຈົ້າ ກໍຄືສະຕິ ແລະ ການປະຕິບັດກົດລະບຽບຈະລາຈອນຢ່າງເຂັ້ມງວດເທົ່ານັ້ນ ທ່ານຜູ້ຊົມ. ແຕ່ວ່າກ່ອນອື່ນທີ່ຈະໄປເບິ່ງບັນດາເຫດການທີ່ເກີດຂຶ້ນ ໂດຍສະເພາະອຸບັດຕິເຫດ ພວກເຮົາມີຂ່າວດີມາແຈ້ງໃຫ້ແກ່ບັນດານ້ອງໆທີ່ອາຍຸ 5 ຫາ 15 ປີ ສົນໃຈເຂົ້າຮ່ວມການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 2 ເນາະທ່ານຜູ້ຊົມ. ສູນຄະນິດຄິດໄວສະມາດແມັດ ໄດ້ຈັດກິດຈະກຳແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 2 ໃນວັນທີ 25 ກັນຍາ 2016 ກໍຄືມື້ອື່ນ ຢູ່ທີ່ຫໍວັດທະນະທຳແຫ່ງຊາດນີ້ ເພື່ອເຮັດໃຫ້ເຍົາວະຊົນລາວໄດ້ມີເວທີ ແລະ ກໍມີໂອກາດໃນການສະແດງຄວາມສາມາດທາງດ້ານຄະນິດສາດ ກໍທັງເປັນການພັດທະນາສັກກະຍະພາບຂອງເຍົາວະຊົນລາວ ໃຫ້ເທົ່າທຽມກັບບັນດາປະເທດອາຊຽນ ກໍຄືສາກົນເທື່ອລະກ້າວ. ສະນັ້ນ ເຊີນຊວນບັນດານ້ອງໆທີ່ມີອາຍຸ 5 ຫາ 15 ປີ ເຂົ້າຮ່ວມກິດຈະກຳດັ່ງກ່າວນີ້ໄດ້. ສົນໃຈແລະແມ່ນສາມາດຕິດຕໍ່ເບີໂທລະສັບ 02055457728 02055457729 ຫຼືຈະເຂົ້າໄປທີ່ເຟສບຸກນະ ພິມຄຳວ່າຄະນິດຄິດໄວສະມາດແມັດນະ. ລາຍລະອຽດທ່ານສາມາດຕິດຕໍ່ໄດ້ ໃນມື້ນີ້ກໍຍັງທັນຢູ່. ເຈົ້າ ມື້ອື່ນເພິ່ນຈະໄດ້ມີການແຂ່ງຂັນຢູ່ທີ່ຫໍວັດທະນະທຳແຫ່ງຊາດ ເນາະ ວັນທີ 25 ກັນຍາ. ກໍເປັນໂອກາດດີໆເນາະ ສຳລັບບັນດານ້ອງໆທີ່ມີຄວາມຮູ້ຄວາມສາມາດ ໂດຍສະເພາະແລະແມ່ນເລື່ອງຄິດໄລ່. ແມ່ນແລ້ວ ອັນນີ້ກໍເປັນການທົດສອບຄວາມຮູ້ຂອງພວກເຮົານີ້ແຫຼະເນາະ ວ່າການຄິດໄລ່ນີ້ມັນເປັນຈັ່ງໃດ. ເພາະວ່າຫຼາຍໆຄົນນີ້ ຫຼາຍໆນ້ອງໆອາດຈະຄິດໄວ້ແລ້ວວ່າຈະໄປ ເຈົ້າ ທົດສອບຄວາມຮູ້ກັນເບິ່ງ. ໃນປີຜ່ານມາກໍຖືວ່າໄດ້ມີບັນດານ້ອງໆໃຫ້ຄວາມສົນໃຈ ເຈົ້າ ເນາະ ລວມທັງພໍ່ແມ່ຜູ້ປົກຄອງໄດ້ເອົາລູກເອົາຫຼານໄປສອບເສັງເດ້. ປີນີ້ກໍສົນໃຈຢາກໃຫ້ລູກໃຫ້ຫຼານໄດ້ສະແດງຄວາມສາມາດເນາະ ໃນໂອກາດນີ້ ໂອກາດດີໆ ກໍຄືການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 2 ກໍເຊີນຊວນເນາະ. ເອົາລະ